ແອັບ MT5 ເນາະ ເຂົາມີການອັບເດດມາໃໝ່ເນາະ ເປັນຈັ່ງໃດໄປເບິ່ງກັນເນາະ. ໂຕທີ່ເພີ່ມເຂົ້າມາໃນເວີຊັນໃໝ່ເນາະ ກໍຈະມີ ຢ່າງເຊັ່ນວ່າ ເຮົາມີອໍເດີໜຶ່ງເນາະ ເຮົາຢາກຕັ້ງ TP SL ຈັ່ງຊີ້ເນາະ ເຮົາກະກົດເຂົ້າໄປຢູ່ບ່ອນເຊັນອໍເດີເຮົານີ້ເນາະ ແລ້ວມັນກໍຈະມີໃຫ້ເລືອກ TP SL ຢູ່ບ່ອນນີ້ນະ ເຫັນບໍ່? ກົດ TP ເຮົາກົດຕິກເອົາເນາະ ຫຼືວ່າ SL ຈັ່ງຊີ້ເນາະ ເຮົາກະເລື່ອນເອົາໃນລະດັບນີ້ວ່າເຮົາຈະເອົາ SL ປະມານເທົ່າໃດເນາະ ຫຼືວ່າເນາະ ເຮົາກົດເຂົ້າປຶບແບບນີ້ເນາະ ແລ້ວມັນກໍຈະມີເສັ້ນໃຫ້ເຮົາເລື່ອນຂຶ້ນ. ອັນນີ້ຢູ່ບົນໜ້າຕ່າງນີ້ສາມາດເລື່ອນລົງເລື່ອນຂຶ້ນໄດ້ເນາະ ເຮົາກໍສາມາດເລື່ອນເສັ້ນວ່າເຮົາຈະເອົາ TP SL ໄດ້ເທົ່າໃດເນາະ ອັນນີ້ສະດວກຂຶ້ນເນາະ. ແລ້ວກໍອີກແບບໜຶ່ງກໍຄື ເຮົາຈະໄດ້ເປັນປິບເນາະ ຢ່າງເຊັ່ນວ່າ SL ເຮົາຈະເອົາເປັນປິບວ່າຈັກປິບເນາະ SL ເທົ່າໃດເນາະ ຢ່າງເຊັ່ນນີ້ເນາະ ຖືວ່າຈັ່ງຊີ້ເນາະ ເຮົາໂອເຄແລ້ວ ເຮົາກົດ modify ເນາະ ມັນກໍຈະຕັ້ງ SL ໃຫ້ເຮົາເນາະ ເທົ່າກັບຈຳນວນປິບທີ່ເຮົາໄດ້ຕັ້ງໄວ້ເນາະ. ມັນຈຳນວນປິບມັນຖືເປັນເທົ່າໃດໂດລາ ເຮົາກໍເບິ່ງຢູ່ລຸ່ມເນາະ ມັນກໍຈະມີຢູ່ນີ້ ມັນຈະບອກຢູ່ນີ້ເນາະ. ອັນນີ້ກໍຄືໂຕມັນເພີ່ມເຂົ້າມາໃໝ່ເນາະ ກໍຖືວ່າສະດວກຂຶ້ນເນາະ. ແລ້ວກໍຢູ່ໃນສ່ວນການອອກອໍເດີລ່ວງໜ້າ ຫຼືວ່າອອກຄຳສັ່ງລ່ວງໜ້າເປັນ pending order buy stop sell stop ແບບນີ້ເນາະ ເຮົາກໍຍັງສາມາດກົດໄດ້ບ່ອນເກົ່ານີ້ ບ່ອນເທິງໆນີ້ເນາະ ກົດໄດ້ບ່ອນເກົ່ານີ້ ແລ້ວກະມັນກໍຈະຂຶ້ນມາແບບນີ້ເນາະ. ໂຕນີ້ກະເຮົາສາມາດທີ່ຈະໃສ່ຈຳນວນລັອດເນາະວ່າເທົ່າໃດເນາະ ແລ້ວກະໃນລາຄາເທົ່າໃດ ແອັດເຂົ້າໄປເລີຍ ແລ້ວກະແອັດອັນນັ້ນ stop level ຫຼືວ່າ SL TP ໄດ້ຄືກັນເນາະ. ບ່ອນນີ້ສາມາດໃສ່ເປັນເສັ້ນ ຫຼືວ່າເລືອກລະດັບໄດ້ຄືກັນກັບການ modify order ນັ້ນແຫຼະເນາະ ໄດ້ຄືກັນ ຫຼືຈະໃສ່ເປັນປິບກໍໄດ້ເນາະ ຫຼືຈະວ່າຈະໃສ່ເປັນໂດລາກໍໄດ້ເນາະ ອັນນີ້ຄະດີຄືກັນເນາະ ວ່າ TP ເຮົາຊິເອົາຈັກຫຼຽນ TP ເຮົາຈະເອົາ 100 ຫຼຽນຊີ້ເນາະ SL ເຮົາຈະເອົາເທົ່າໃດນີ້ SL ເຮົາຈະເອົາຈັກຫຼຽນຈັ່ງຊີ້ SL ເຮົາຈະເສຍຢູ່ 50 ຫຼຽນຊີ້ວ່າ ປະມານຈັ່ງຊີ້ເນາະ. ເວລາເຮົາກົດ place order ຈັ່ງຊີ້ ປຶບ ຈັ່ງຊີ້ເນາະ ມັນກໍຈະຕັ້ງຄຳສັ່ງລ່ວງໜ້າໃຫ້ເຮົາ ເຫັນບໍ່? SL ມັນກໍຈະຕ່ຳກວ່າ TP ເປັນສອງເທົ່າ ຈັ່ງຊີ້ເນາະ ປະມານແບບນີ້ ເຊິ່ງກະໂອເຄເລີຍເນາະ ສຳລັບຄຳສັ່ງໃໝ່ເນາະ. ກະມີອີກໂຕໜຶ່ງເນາະ ກະຄືເລື່ອງຂອງ object ບັດນີ້ເນາະ ເວລາເຮົາມີ object ຫຍັງຫຼາຍໆ ຫຍັງປະມານຊີ້ ແລ້ວເຮົາກະສັບສົນ ເວລາເຮົາຈັບ ເຫັນບໍ່ ມັນອາດຈະໄປຖືກເສັ້ນຖືກຫຍັງ ເຮົາສາມາດທີ່ຈະເລືອກ object ແລ້ວກໍ lock object ບັດນີ້ໄດ້ເນາະ ແລ້ວກະເວລາເຮົາກົດມັນກໍຈະບໍ່ຖືກ object ເຮົາແຫຼະເນາະ ມັນຈະບໍ່ກວນມືແລ້ວເນາະ. ແລ້ວກະສົມມຸດວ່າມັນກວນຕາຊີ້ ມັນຮົກປະມານຊີ້ເນາະ ກໍສາມາດເລືອກເປັນ hide all ຈັ່ງຊີ້ໄດ້ເນາະ ມັນກໍຈະລົບ object ຫຍັງຕ່າງໆທີ່ເຮົາວາດໄດ້ເບິດເນາະ. ລົບໃນທີ່ນີ້ບໍ່ໄດ້ໝາຍເຖິງລົບເນາະ ແຕ່ມັນຈະຊ່ອນໄວ້ເນາະ ແຕ່ວ່າຄັນເຮົາຢາກເອົາມັນຂຶ້ນມາ ກໍກົດເຂົ້າບ່ອນເກົ່າ ແລ້ວກໍເລືອກ show ມັນກໍຈະຂຶ້ນມາແບບນີ້ເນາະ. ກໍໜ້າຈະມີຄຳສັ່ງອີ່ຫຍັງຕ່າງໆທີ່ເພີ່ມເຂົ້າມາໃໝ່ໃຫ້ເຮົາໃຊ້ຢູ່ ແຕ່ວ່າກໍລອງໄປເຮັດເບິ່ງເນາະ. ກະສຳລັບເວີຊັນໃໝ່ກໍປະມານນັ້ນເນາະ ໃຜເປັນຈັ່ງໃດ ລອງໃຊ້ແລ້ວໂອເຄບໍ່ ງ່າຍຂຶ້ນບໍ່ ຫຼືວ່າມັນເຮັດໃຫ້ຍາກຂຶ້ນບໍ່ ຫຼືວ່າເປັນແນວໃດ ສາມາດຄອມເມັນກັນໄດ້ເນາະ.